ສະບາຍດີພີ່ນ້ອງຕອນເຊົ້າ, ມື້ນີ້ເຮົາກະມາຢູ່ບ້ານກາງໂຂງ ກະໄດ້ທຳພິທີຕັກບາດ ເປັນວັດເທິງພູວ່າຊະ ເປັນຖ້ຳ ບໍ່ແມ່ນວັດດອກ ຖ້ຳພີ່ນ້ອງ, ແຕ່ວ່າເພິ່ນກະຈະໄດ້ໃສ່ບາດຢູ່ຫວ່າງນີ້ກ່ອນເນາະ ເພິ່ນຈັ່ງໄດ້ຂຶ້ນໄປເທິງຖ້ຳເນາະ. ມື້ນີ້ກະເປັນມື້ວັນທີ 17 ເດືອນ 5 2026. ເພິ່ນກະທຳພິທີກັນທຸກປີ ທຸກປີ. ໄປເບິ່ງນຳກັນພີ່ນ້ອງ. ຂ້າພະເຈົ້າເອງກະບໍ່ທັນໄດ້ມາຈັກເທື່ອດອກເນາະ, ຄັ້ງນີ້ເປັນຄັ້ງແລກທີ່ວ່າໄດ້ມາໃສ່ບາດທຳບຸນຮ່ວມເພິ່ນເນາະ, ກະເປັນຄັ້ງແລກ. ຫັ້ນກະແມ່ນທາງຂຶ້ນໄປເທິງຖ້ຳ. ໃນເມື່ອໄປທຳພິທີແລ້ວເນາະ ເພິ່ນກະຊິຂຶ້ນໄປຖ້ຳ ຍ່າງຂຶ້ນໄປເລີຍ ໄປຮອດເທິງພຸ້ນຖ້ຳ. ນີ້ກະເປະ ຮ້ອນມາເປັນເທື່ອເປັນເທື່ອ. ເອົາ ຂໍຖາມທາງພໍ່ເຖົ້າໃຫຍ່ເນາະ, ມື້ນີ້ກະເປັນພິທີແນວໃດທາງສາສະໜາ? ທາງສາສະໜາເຮົານີ້ ຕັກບາດ ສົງນ້ຳຖ້ຳ ພະພູຂຽວ. ເຮົາ ປະເພນີເຮົາເຄີຍເຮັດມາ ກະໄດ້ມາ. ເຮົາຕ້ອງໄດ້ເຮັດຄູ່ປີແມ່ນບໍ່? ທຸກໆປີ. ບັດນີ້ຄືເພິ່ນມາຕັກບາດ ໃສ່ບາດຢູ່ໃນສະຖານທີ່ແຫ່ງນີ້ ເພິ່ນເປັນຫຍັງບໍ່ ເພິ່ນໄປເຮັດຢູ່ເທິງ? ເພາະວ່າຜູ້ເຖົ້າຜູ້ແກ່ມັນໄປຍາກ. ໂອ້ ອາໄສວ່າຜູ້ເຖົ້າຜູ້ແກ່ໄປຍາກ. ແປວ່າເຮົາໄປນີ້ ຂຶ້ນໄປເທິງຖ້ຳນີ້ໄກເຕີບບໍ່? ປະມານເຄິ່ງຫຼັກ. ເຄິ່ງຫຼັກເນາະ, ບໍ່ສາມາດເອົາລົດເຂົ້າໄດ້ເນາະ. ເຮົາຕ້ອງໄດ້ເຮັດ ເຮົາຕ້ອງໄດ້ທຳພິທີຈັ່ງຊີ້ທຸກປີ ທຸກປີແມ່ນບໍ່? ໄປຍ່າງຂຶ້ນໄປເອົາ. ມີແຕ່ຍ່າງຂຶ້ນໄປເອົາເນາະ. ຍ່າງຂຶ້ນໄປກໍໄປຈູດບັ້ງໄຟ ໄປຈຸດໄປທຽນ. ສາທຸ ພະພຸດທະຮູບ. ອັນນີ້ກະຈ່າເພິ່ນເດີເນາະ, ສາລະວັດຜູ້ເຖົ້າຜູ້ແກ່. ເປັນດິນຂອງວັດ ນີ້ ນີ້ເປັນເຂດດິນຂອງວັດແມ່ນບໍ່? ວັດ ດິນ ຢູ່ເຂດນີ້ເຂົາເອີ້ນກາງໂຂງແມ່ນບໍ່? ຊຽງຫວາງ. ຊຽງຫວາງບໍ່? ກາງໂຂງຫັ້ນແຫຼະ ຄຸ້ມຊຽງຫວາງ. ໂອ້ ກາງໂຂງເນາະ ຄຸ້ມຊຽງຫວາງ. ໂອເຄ ພີ່ນ້ອງກະເນາະ ຢາກມາສ້າງບຸນສ້າງກຸສົນເນາະ ຮ່ວມກັນກັບເພິ່ນກະມາເດີພີ່ນ້ອງເດີ. ໃນເມື່ອເພິ່ນໃສ່ບາດແລ້ວ ທຳພິທີແລ້ວ ເພິ່ນກະຊິໄດ້ຂຶ້ນໄປເທິງພູ ເພິ່ນໄປຈູດບັ້ງໄຟອີກ. ຄູບາອາຈານເພິ່ນກະນິມົນເພິ່ນມາຮອດແລ້ວເນາະ ກະເພື່ອຈະໄດ້ທຳພິທີທາງດ້ານສາສະໜາ ໜຶ່ງປີມີໜຶ່ງຄັ້ງ ພີ່ນ້ອງນະ. ເພິ່ນກະກຽມຊິໄດ້ເຂົ້າພິທີເດີ. ພະຄະວັນຕັງ ອະພິວາເທມິ ອິມິນາ ສັກກາເລນະ ຕັງ ທຳມັງ ອະພິປູຊະຍາມະ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ເສັດພິທີຈາກນີ້ແລ້ວເນາະ ກໍຊິໄດ້ຂຶ້ນໄປເທິງພູຂຽວ ເພື່ອໄປໄຕ້ທູບໄຕ້ທຽນກາບໄຫວ້ສັກກາລະບູຊາ. ພະຢູ່ໃນຖ້ຳພູຂຽວ ແລ້ວກໍຊິໄດ້ຈູດບັ້ງໄຟ. ໄປພີ່ນ້ອງ ຊິພາພີ່ນ້ອງຂຶ້ນໄປເບິ່ງຖ້ຳພູຂຽວ. ເພິ່ນທຳພິທີແລ້ວ ແລ້ວກະຄູບາອາຈານເພິ່ນກະໄດ້ຂຶ້ນໄປເນາະ ເທິງພູ ເພື່ອໄປກາບໄປໄຫວ້ເນາະ ໄຕ້ທູບໄຕ້ທຽນ. ຊິພາໄປເບິ່ງວ່າຖ້ຳພູຂຽວເປັນຈັ່ງໃດ. ທາງຂ້າພະເຈົ້າເອງກໍບໍ່ທັນໄດ້ໄປຈັກເທື່ອດອກ ຄັ້ງນີ້ເປັນຄັ້ງແລກ. ຖາມເຂົາເຈົ້າເນາະ ໄທບ້ານຜູ້ເຂົາເຈົ້າເຄີຍໄປ ຜູ້ເຖົ້າຜູ້ແກ່ ຖາມວ່າໄກບໍ່ວ່າຊັ້ນ ໄກເຕີບຢູ່ເພິ່ນວ່າ ຍ່າງເມື່ອຍໜຶ່ງ. ແຕ່ວ່າແນວໃດເຮົາກໍໄດ້ມາເດ້ເນາະ ເຮົາກໍຊິຂຶ້ນໄປຮອດເພິ່ນ ໄປກາບໄປໄຫວ້ເດ້ ໄປຂໍໂຊກຂໍໄຊ ຂໍໂຊກຂໍລາບເນາະ ປີໃໝ່ເດືອນໃໝ່. ພີ່ນ້ອງຢາກມາ ຢາກເຫັນເນາະ ທາງປະເທດໄທ ຫຼືວ່າຢູ່ທາງວຽງຈັນສະຫວັນ ຫຼືນະຄອນປາກເຊ ສະຖານທີ່ນີ້ກໍຢູ່ບ້ານກາງໂຂງ. ອັນນີ້ຄືບ້ານກາງໂຂງ ຊຽງຫວາງກໍແມ່ນ ແຕ່ກໍຢູ່ໃນຂອບເຂດຂອງບ້ານກາງໂຂງ ຖ້ຳພູຂຽວ. ກໍມາທ່ຽວໄດ້ ທຳມະຊາດ ພູຜາປ່າໄມ້ຍັງອຸດົມສົມບູນ ເພາະວ່າຢູ່ໃນເຂດສະຫງວນ. ເພິ່ນຈະບໍ່ຕັດບໍ່ທຳລາຍ. ໄດ້ມາແລ້ວກໍຕ້ອງໄປໃຫ້ຮອດ ໄປໃຫ້ເຖິງ. ໜຶ່ງປີມີໜຶ່ງຄັ້ງ ສາທີ່ເພິ່ນໄດ້ທຳພິທີນີ້. ຢູ່ໃນຊ່ວງເດືອນນີ້ແຫຼະ ງານບຸນບັ້ງໄຟເພິ່ນແລ້ວ ເພິ່ນກໍໄດ້ເຮັດບຸນຕັກບາດ. ເນາະ ເມື່ອທຳບຸນຕັກບາດແລ້ວ ເຮົາກໍໄດ້ຍ່າງຂຶ້ນເທິງພູພຸ້ນ. ເຂົ້າມາຮອດເດ້ເນາະ ຮອດເປັນທີ່ຮຽບຮ້ອຍແລ້ວ. ອັນນີ້ເປັນວັດພູ ວັດຖ້ຳ ຖ້ຳກໍຊິຢູ່ເທິງພຸ້ນແຫຼະພີ່ນ້ອງ. ຖ້າຜູ້ຂຶ້ນບໍ່ລະມັດລະວັງນີ້ກະເມີນເດ້ພີ່ນ້ອງ ເພາະວ່າເຮົາໄປຕາມແຄມໜ້າຜາ. ໄປແຕ່ ເອົາຍໍມື ອະນຸໂມທະນາສາທຸນຳກັນເດີ. ຜູ້ໃດມາເຫັນນະ ຂ້າພະເຈົ້າພາມາເຫັນແລ້ວ ກໍມີພະປັ້ນດິນຫຼໍ່ ພະຫີນແຕ່ເກົ່າໆພຸ້ນ ທີ່ເພິ່ນເອົາໄວ້ນີ້ ວ່າສາມີມາຕັ້ງແຕ່ຫຼັງເດີມພຸ້ນແຫຼະພີ່ນ້ອງ. ແຕ່ກ່ອນກໍມີອາຈານກຳມະຖານເພິ່ນເນາະ ເພິ່ນມານັ່ງປະຕິບັດທຳຢູ່ໃນພູຂຽວແຫ່ງນີ້.